ໃນລະຫວ່າງວັນທີ 1 ຕຸລາ 2025 ນີ້ ຢູ່ທີ່ໂຮງຮຽນ ມ.ຕົ້ນ ໂພສີ ໄດ້ມີພິທີເປີດງານແຂ່ງຂັນກິລາເທັກບອນ ເພື່ອສະເຫຼີມສະຫຼອງວັນຄູຄົບຮອບ 31 ປີ ແລະ ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຄະນະຮັບຜິດຊອບ, ຄູອາຈານ ພ້ອມດ້ວຍນັກກິລາເຂົ້າຮ່ວມ. ຈຸດປະສົງຂອງການຈັດງານແຂ່ງຂັນໃນຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສຳຄັນຂອງຊາດ, ເວົ້າລວມເວົ້າສະເພາະແມ່ນວັນຄູແຫ່ງຊາດຄົບຮອບ 31 ປີ ໃຫ້ມີບັນຍາກາດເປັນຂະບວນການຢ່າງຄຶກຄື້ນ, ພ້ອມທັງເປັນການພັດທະນາກິລາເທັກບອນຂອງແຂວງໃຫ້ມີຂະບວນການກວ້າງຂວາງ ແລະ ເປັນການຄັດເລືອກເອົາຕົວນັກກິລາທີ່ມີພອນສະຫວັນ, ຄວາມສາມາດພົ້ນເດັ່ນ ເປັນນັກກິລາສືບທອດຂອງແຂວງ ກະກຽມເຂົ້າຮ່ວມການແຂ່ງຂັນທີ່ສູນກາງຈັດຂຶ້ນ. ການແຂ່ງຂັນໃນຄັ້ງນີ້ບໍ່ມີຄ່າລົງທະບຽນ. ລາຍການແຂ່ງຂັນມີທັງໝົດຫ້າລາຍການຄື ດ່ຽວຊາຍ ລຸ້ນນັກຮຽນມັດທະຍົມ, ດ່ຽວຍິງ ລຸ້ນນັກຮຽນມັດທະຍົມ, ທີມຄູ່ຊາຍ ລຸ້ນນັກຮຽນມັດທະຍົມ, ທີມຄູ່ຍິງ, ດ່ຽວຊາຍທົ່ວໄປ. ສຳລັບການແຂ່ງຂັນແມ່ນໃຊ້ເວລາ 2 ວັນເຕັມຈຶ່ງສຳເລັດ.